ທັກທາຍສະບາຍດີພີ່ນ້ອງຄືເກົ່າ. ບ່າວສົມບູນຍັງບໍ່ທັນໄດ້ໄປໃສພີ່ນ້ອງ, ຍັງຢູ່ທີ່ໝູ່ບ້ານສົບສະລູຄືເກົ່າພີ່ນ້ອງເອີຍ. ເນື່ອງຈາກວ່າບ້ານສົບສະລູເປັນບ້ານໃຫຍ່ແດ່ນະ. ຄລິບກ່ອນໆ ບ່າວສົມບູນຖ່າຍຄລິບຟາກສວນເບື້ອງນັ້ນນະພີ່ນ້ອງ. ຄລິບນີ້ຈະພາພີ່ນ້ອງເລາະທາງຫຼັງບ່າວສົມບູນ ຟາກສວນເບື້ອງນີ້. ບ່າວສົມບູນບໍ່ທັນໄດ້ໄປໃສ ກໍເນື່ອງຈາກວ່າບ້ານສົບສະລູເປັນໝູ່ບ້ານທີ່ມີວິວ ມີທຳມະຊາດທີ່ງາມໆເດ້ພີ່ນ້ອງເອີຍ. ມີອາກາດທີ່ເຢັນໆນະ. ຈັ່ງຊັ້ນລະບ່າວສົມບູນກໍຍັງພັກຜ່ອນຢູ່ຂອບເຂດບ້ານສົບສະລູນີ້ ບໍ່ທັນໄດ້ເດີນທາງອອກໄປບ້ານອື່ນພີ່ນ້ອງ. ກະຄືດັ່ງເຊັ່ນເກົ່າເຊັ່ນເຄີຍລະພີ່ນ້ອງ. ຖ້າວ່າ FC ຫຼືວ່າທ່ານຜູ້ຊົມ ຜູ້ໃດທີ່ວ່າມັກວິຖີຊີວິດ ມັກອາກາດແບບຊົນນະບົດ ໝູ່ບ້ານແບບຊົນນະບົດ ແບບດັ້ງເດີມເກົ່າແກ່ ກະເຂົ້າມາຮັບຊົມຢູ່ທີ່ຊ່ອງບ່າວສົມບູນໄດ້ພີ່ນ້ອງ. ແຕ່ຖ້າທ່ານຜູ້ຊົມ ຫຼືວ່າ FC ທ່ານໃດທີ່ບໍ່ມັກອາກາດ ຫຼືວ່າບັນຍາກາດບ້ານແບບເກົ່າໆ ມັກແບບວ່າຮັບຊົມຄວາມຫຼູຫຼາຂອງໃນເມືອງ ກະບໍ່ວ່າກັນພີ່ນ້ອງ. ແຕ່ວ່າຖ້າວ່າມັກວິວທຳມະຊາດ ມັກອາກາດ ມັກບ້ານເກົ່າໆ ແບບຍຸກບູຮານແຕ່ລຸ້ນກ່ອນ ກະກົດຕິດຕາມກົບມາເພື່ອຮັບຊົມຊ່ອງບ່າວສົມບູນໄດ້ພີ່ນ້ອງ. ຍາມແລງໆເທົ່າໃດ ອາກາດແຮ່ງເຢັນ ອາກາດແຮ່ງດີພີ່ນ້ອງ ເຂດນີ້ນະ. ຄືຕອນນີ້ນະ ກໍເປັນຊ່ວງ 5 ໂມງເຄິ່ງ ຫຼືວ່າ 17 ໂມງ 30 ນາທີ ຊິເຂົ້າ 18 ໂມງ. ອາກາດກໍແຮ່ງເຢັນ ວິວກໍແຮ່ງສວຍນະພີ່ນ້ອງ. ເພາະວ່າຊ່ວງນີ້ນະ ຕາເວັນກະຢາກເລີ່ມຕົກດິນແລ້ວພີ່ນ້ອງ. ບັນຍາກາດກະເລີ່ມດີ ວິວກະເລີ່ມງາມ ອາກາດກະເຢັນຂຶ້ນນະພີ່ນ້ອງ. ສຳລັບເຂດນີ້ນັ້ນ ອາກາດນະ ຈະປ່ຽນແປງທຸກໆຊົ່ວໂມງເລີຍພີ່ນ້ອງເອີຍ. ຄື 16 ໂມງ ອາກາດກະຈະຮ້ອນສ່ຳໜຶ່ງ, 17 ໂມງ ອາກາດກະຈະຄ່ອຍເຢັນລົງ, 18 ໂມງ ແລ້ວກະເຢັນລົງ, 19 ໂມງກໍຈະເຢັນລົງ, ຕົກຮອດ 20 ໂມງຂຶ້ນໄປ ອາກາດຈະເຢັນ. ນອນກາງຄືນເຮົາຈະໄດ້ຕຸ້ມຜ້າຫົ່ມພີ່ນ້ອງ, ຖ້າບໍ່ຕຸ້ມກໍອາກາດມັນກະຄ່ອນຂ້າງຢາກວ່າຢາກໜາວນະພີ່ນ້ອງ ເຂດນີ້ນະ. ກາງເວັນກະຮ້ອນຢູ່ ແຕ່ວ່າກະບໍ່ແຮງເທົ່າຂອບເຂດອື່ນ ຂອບເຂດໃນເມືອງດອກພີ່ນ້ອງ. ສຳລັບຄວາມລຽບງ່າຍຂອງຊາວບ້ານນະພີ່ນ້ອງ, ວິຖີຊີວິດຂອງເຂົາເຈົ້ານະ ຈະຢູ່ກັນແບບລຽບງ່າຍ, ຈະບໍ່ຄ່ອຍກະຕືລືລົ້ນ, ຈະບໍ່ຄ່ອຍແຂ່ງຂັນກັບການເວລາ ແລະກະຈະບໍ່ມີການຂັດແຍ່ງແຍ່ງຊິງກັນພໍປານໃດດອກພີ່ນ້ອງ. ສ່ວນຫຼາຍຈະຢູ່ແບບພີ່ແບບນ້ອງ ຮັກແພງສາມັກຄີແບ່ງປັນ. ການໄປມາຫາສູ່ຂອງຊາວບ້ານກະ ໄປພຸ້ນກະມີຂອງຝາກ ມາພີ້ກະມີຂອງຝາກເລີຍພີ່ນ້ອງເອີຍ. ອັນນີ້ຄືຮີດຄອງວັດທະນະທຳຂອງຊົນເຜົ່ານີ້ ຖືວ່າເປັນສິ່ງທີ່ວ່າດີງາມ ແລະກະເປັນສິ່ງທີ່ວ່າເຂົາເຈົ້າບໍ່ປະບໍ່ຖິ້ມນະພີ່ນ້ອງ. ເຂົາເຈົ້າຖືກັນມາຕັ້ງແຕ່ຄາວປູ່ຄາວຍ່າ ຄາວພໍ່ຄາວແມ່ພຸ້ນລະພີ່ນ້ອງເອີຍ. ໝູ່ບ້ານສົບສະລູພີ່ນ້ອງ ຈະມີບ່ອນຫຼຸບບ່ອນນູນສະຫຼັບສັບປົນກັນໄປນະພີ່ນ້ອງ. ນູນໂຕນີ້ນະ ມີເຮືອນສອງສາມຫຼັງນີ້ນະ ຈະເປັນແຄມເສັ້ນທາງພີ່ນ້ອງ, ກໍຈະປູກເຮືອນຕາມແຄມເສັ້ນທາງ ເສັ້ນທາງໄປຫວຽດນາມນະ. ລົງມາທາງລຸ່ມເບື້ອງນີ້ກໍຈະເປັນໃນບ້ານພີ່ນ້ອງ, ໃນບ້ານກໍຈະມີດິນກວ້າງຂວາງລະພີ່ນ້ອງ, ເຮືອນຈະບໍ່ແອອັດນະ. ບ້ານເຮືອນກໍຈະຕັ້ງແບບກະແຈກກະຈາຍແບບນີ້ລະພີ່ນ້ອງ. ເອົາລະພີ່ນ້ອງ, ສຳລັບການນຳພາພີ່ນ້ອງມາທ່ຽວຊົມໝູ່ບ້ານສົບສະລູນີ້ກໍຖືວ່າຄົບຮອບເບິດສອງຄຸ້ມບ້ານແລ້ວພີ່ນ້ອງ. ມື້ກ່ອນກະໄປເອົາຄຸ້ມທາງໃຕ້ ມື້ນີ້ມາກະມາຖ່າຍຄຸ້ມທາງເໜືອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ກໍຖືວ່າຄົບສອງຄຸ້ມແລ້ວພີ່ນ້ອງເອີຍ. ບ່າວສົມບູນກໍຈະເດີນທາງກັບ ແລະຈະເຂົ້າສູ່ບ້ານອື່ນອີກພີ່ນ້ອງ. ສຳລັບຄລິບນີ້ກະຊິຂໍຝາກໄວ້ເທົ່ານີ້. ຢ່າລືມກົດໄລ້ ກົດແຊ ກົດຕິດຕາມ ແລະມື້ໜ້າເຈີກັນຢູ່ທີ່ບ້ານອື່ນອີກພີ່ນ້ອງ. ມື້ນີ້ຈົບກັນຢູ່ທີ່ບ້ານສົບສະລູ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບບ່າວສົມບູນ. ຂໍຂອບໃຈ.